ງງານຜະລິດເບຍລາວ ຢູ່ທີ່ຫ້ອງຊິມເບຍ ເບຍລາວບໍ່ມີນ້ຳຕານ. ຮາຍ ສະບາຍດີທຸກຄົນ ຢູ່ກັບນູນີ ແລະກະນີນາເນາະ ຢູ່ທີ່ລາຍການຫ້ອງແຕກຣີວິວເນາະ ກະເປັນ EP ທີ່ວ່າເອັກซ์ຄລູຊີຟສຸດໆໄປເລີຍ ເພາະວ່າຕອນນີ້ເຮົາທີ່ຢູ່ທີ່ໂຮງງານຜະລິດເບຍລາວເນາະ. ແມ່ນແລ້ວ ກະຄືອັນນີ້ຈະເປັນຄັ້ງແລກໃນປະເທດລາວທີ່ວ່າ ທີ່ເພິ່ນໄດ້ເປີດໃຫ້ເຮົາມາຢ້ຽມຊົມ ແລະກະຖ່າຍທຳເນາະ ກະຄືຈະເປັນເບີກຳມະວິທີຕ່າງໆໃນການຜະລິດເບຍລາວເນາະ. ກະໄດ້ຍິນວ່າເບຍບໍ່ມີນ້ຳຕານ ແມ່ນແທ້ບໍ່? ແທ້ບໍ່ແທ້ ເຮົາກະຊິມາຖາມເພິ່ນໂດຍກົງເລີຍ. ກະຄືມື້ນີ້ເຮົາຢູ່ກັບທ່ານ ຫົງດາວັນເນາະ ບຣິວມາສເຕີຂອງບໍລິສັດເບຍລາວເນາະ. ສະບາຍດີ ສະບາຍດີ ສະບາຍດີອ້າຍ. ຊື່ ຫົງດາວັນ ແສງພິມທອງເນາະ ເຊິ່ງເປັນບຣິວມາສເຕີຢູ່ທີ່ໂຮງງານເບຍລາວ. ຮຽນຈົບບຣິວມາສເຕີຈາກປະເທດເຢຍລະມັນ ເຊິ່ງປັດຈຸບັນກະຮັບໜ້າທີ່ເບິ່ງແຍງເລື່ອງຂະບວນການຜະລິດທຸກຢ່າງຢູ່ໂຮງງານເບຍວຽງຈັນ. ບໍລິສັດເບຍລາວສ້າງຕັ້ງຂຶ້ນໃນປີ 1973 ພາຍໃຕ້ຊື່ໂຮງງານເຫຼົ້າເບຍ ແລະ ນ້ຳກ້ອນລາວ. ໂອເຄເນາະ ຕອນນີ້ເຮົາກະຢູ່ທີ່ທາງໃນ ດ້ານໃນຂອງໂຮງງານເບຍລາວແລ້ວເນາະ. ອະທິບາຍເຖິງສ່ວນປະກອບຫຼັກຂອງເບຍມີຫຍັງແດ່ເນາະ? ເຈົ້າ ໂດຍທົ່ວໄປແລ້ວສ່ວນປະກອບຫຼັກຂອງເບຍກະມີສີ່ຢ່າງເນາະ ກະຄືມີນ້ຳສະອາດເນາະ ກະມີເຂົ້າເມາະ ເຂົ້າເມາະນີ້ແມ່ນເຂົ້າບາເລຜ່ານການເຮັດໃຫ້ງອກອອກຈາວ ແລ້ວກະມາຂົ້ວໃຫ້ແຫ້ງ ກະເອີ້ນວ່າເຂົ້າເມາະເນາະ. ແລ້ວກະມີຮອບນີ້ເນາະ ຮອບນີ້ເປັນດອກໄມ້ ດອກໄມ້ຊະນິດໜຶ່ງທີ່ມີສອງສາຍພັນຫຼັກໆ ຄືໃຫ້ກິ່ນຫອມ ແລ້ວກະໃຫ້ຄວາມຂົມໜ້ອຍໜຶ່ງເນາະ. ສ່ວນປະສົມທີສີ່ກະແມ່ນຢີສເນາະ ຢີສນີ້ແມ່ນ ຫຼືພາສາລາວເອີ້ນວ່າເຊື້ອພັນ ເປັນສ່ວນປະສົມສຳຄັນທີ່ສຸດເພື່ອໃຫ້ເປັນເບຍ. ນອກຈາກສ່ວນປະສົມຫຼັກສີ່ຢ່າງນີ້ແລ້ວເນາະ ເພື່ອໃຫ້ໄດ້ລົດຊາດທີ່ເປັນເອກະລັກສະເພາະຂອງເບຍໃດໜຶ່ງເນາະ ຜູ້ຜະລິດຈຶ່ງຕື່ມສ່ວນປະສົມທີ່ເປັນທາດແປ້ງອື່ນໆເຂົ້າໄປເນາະ ເຊັ່ນວ່າ ເຂົ້າຈ້າວ, ໝາກເດືອຍ, ມັນຕົ້ນ, ສາລີ ຫຼືວ່າທາດແປ້ງອື່ນໆເຂົ້າໄປເນາະ. ເບຍລາວນີ້ເຮົາແມ່ນໄດ້ເລືອກເອົາເຂົ້າຈ້າວຈາກບ້ານເຮົາທີ່ຄັດສັນເຂົ້າຈ້າວທີ່ດີຈາກບ້ານເຮົານີ້ມາໃຊ້ເນາະ. ເນື່ອງຈາກວ່າຊາວກະສິກອນບ້ານເຮົານີ້ປູກເຂົ້າເປັນຫຼັກ ແລ້ວກະຄົນລາວນີ້ກະກິນເຂົ້າເປັນສ່ວນໃຫຍ່ເນາະ. ຈັ່ງຊັ້ນ ເພື່ອໃຫ້ເໝາະສົມທີ່ສຸດ ເຮົາຈຶ່ງເອົາເຂົ້າຈ້າວນີ້ມາໃສ່ໃນອັດຕາສ່ວນທີ່ລົງຕົວທີ່ສຸດ ເພື່ອໃຫ້ໄດ້ລົດຊາດເບຍທີ່ນຸ້ມຫອມ ເປັນເອກະລັກຂອງເບຍລາວ. ໂດຍ ແລ້ວແມ່ນຫຍັງທີ່ເຮັດໃຫ້ເບຍລາວເປັນເອກະລັກ ແລະ ແຕກຕ່າງຈາກເບຍອື່ນ? ເຈົ້າ ມີສູດຜະລິດທີ່ເປັນເອກະລັກສະເພາະຂອງເຮົາ ໂດຍສາມຢ່າງນີ້ ມີເຂົ້າທີ່ແຕກຕ່າງເນາະ ແລ້ວກະມີຢີສທີ່ແຕກຕ່າງ ແລ້ວຂະບວນການຜະລິດທີ່ແຕກຕ່າງທີ່ເປັນເອກະລັກສະເພາະຂອງເບຍ ຈຶ່ງເຮັດໃຫ້ເບຍລາວນີ້ອອກມາມີລົດຊາດທີ່ແຕກຕ່າງເບຍອື່ນເນາະ ຫອມ ນຸ້ມ ແລ້ວກະດື່ມງ່າຍເນາະ. ໂດຍ ແລະ ອັນນີ້ແມ່ນຫ້ອງຫຍັງອະເຈົ້າ ໂຕທີ່ວ່າເຮົາຢືນຢູ່ຕອນນີ້? ເຈົ້າ ອັນນີ້ແມ່ນຫ້ອງຄອນໂທຣຮູມເນາະ ຄືວ່າໂອເປີເຣເຕີເຮົາຈະນັ່ງບັນຊາເຄື່ອງຈັກ ແມ່ນແຕ່ເລີ່ມບົດເຂົ້າ ຕົ້ມເຂົ້າ ຂະບວນການດອງຕ່າງໆ ແມ່ນຄອນໂທຣນຢູ່ນີ້ໝົດເນາະ ເຊິ່ງເຮົາໃຊ້ລະບົບທີ່ທັນສະໄໝທີ່ສຸດ ລະບົບເຮົາຈະທຳງານໂອໂຕເມຕິກໝົດເນາະ. ຖ້າວ່າມັນມີບັນຫາຢູ່ບ່ອນໃດ ລະບົບຈະສົ່ງຂໍ້ຄວາມຂຶ້ນມາໜ້າຈໍເນາະ ເພື່ອໃຫ້ພະນັກງານເຮົານີ້ໄປແກ້ໄຂບັນຫາຖືກຈຸດ ແລ້ວກະທັນເວລາ. ໂອເຄເນາະ ຕອນນີ້ເຮົາກະຢູ່ທີ່ຫ້ອງຕົ້ມເນາະ ກະຢາກໃຫ້ອ້າຍຫົງຊ່ວຍອະທິບາຍໜຶ່ງວ່າຂັ້ນຕອນການຜະລິດເບຍລາວນີ້ເປັນແນວໃດ? ໂຮງງານເບຍລາວນີ້ເຮົາໃຊ້ເຄື່ອງຈັກຈາກຢູໂຣບເນາະ. ຂະບວນການຕົ້ມເບຍຂອງເຮົາກະເລີ່ມຈາກເອົາເຂົ້າມາບົດ ເຂົ້າຈ້າວເຂົ້າໝານມາບົດໃຫ້ລະອຽດ ແລ້ວເຮົາກະມາຕົ້ມຢູ່ໝໍ້ນີ້ເນາະ ເອົານ້ຳໃສ່ຕົ້ມ ຕົ້ມນີ້ເພື່ອໃຫ້ປ່ຽນທາດແປ້ງເປັນທາດນ້ຳຕານ. ໄດ້ທາດນ້ຳຕານແລ້ວ ໂຕນີ້ເປັນໂຕກັ່ນເນາະ ກັ່ນເອົາກາກເບຍອອກເນາະ ແລ້ວເຮົາຈະເອົາໄປຕົ້ມກັບຮອບອີກເທື່ອໜຶ່ງ ໝໍ້ພຸ້ນເນາະ ຕົ້ມກັບຮອບໃຫ້ຮອບມັນເຂົ້າກັນກັບນ້ຳເຂົ້າໄດ້ດີ. ຫຼັງຈາກນັ້ນເຮົາຈະປັບອຸນຫະພູມໃຫ້ມັນເຢັນລົງເນາະ ແລ້ວກະສົ່ງເຂົ້າໄປທາງດອງ. ມາຮອດນີ້ກະຖືວ່າຂະບວນການປ່ຽນແປ້ງເປັນທາດນ້ຳຕານແມ່ນສຳເລັດແລ້ວເນາະ ແຕ່ວ່າຮອດນີ້ບໍ່ທັນເອີ້ນເບຍໄດ້ເທື່ອເນາະ ເປັນນ້ຳເຂົ້າຊື່ໆ. ຕອນນີ້ເຮົາຢູ່ບ່ອນໃດອ້າຍ? ອັນນີ້ແມ່ນຖັງດອງເບຍເນາະ. ໂອ້ ຖັງດອງເບຍ. ເຈົ້າ ຖືວ່າສູງເຕີບແມ່ນນີ້. ເຈົ້າ. ກະຢາກໃຫ້ອ້າຍອະທິບາຍວ່າ ຫຼັງຈາກທາດນ້ຳຕານແລ້ວ ມາເປັນແອລກໍຮໍໄດ້ແນວໃດເນາະອ້າຍ? ເຈົ້າ ກໍຄືຂະບວນການປ່ຽນທາດແປ້ງເປັນທາດນ້ຳຕານນັ້ນ ເຮົາໄດ້ອະທິບາຍແລ້ວເນາະ. ໂດຍ. ເມື່ອຫຼັງຈາກຕົ້ມໄດ້ທາດນ້ຳຕານ ຫຼື ນຳເຂົ້າ ແລ້ວເຮົາສົ່ງເຂົ້າມາຢູ່ໃນຖັງນີ້ແຫຼະເນາະ. ເຮົາເອົາຢີສເຂົ້າໄປຢູ່ໃນນີ້ ຢີສມັນກໍຈະລອຍຕົວນີ້ກິນທາດນ້ຳຕານເນາະ. ໂດຍ. ກິນທາດນ້ຳຕານ ແລ້ວກໍປ່ຽນທາດນ້ຳຕານນັ້ນໄປເປັນທາດເຫຼົ້າ ແລ້ວກໍ CO2 ເນາະ. ໃນຂະນະດຽວກັນນັ້ນ ຢີສມັນກໍຈະແບ່ງຕົວຂອງມັນ ເພື່ອເປັນຫຼາຍໆຕົວ ຊ່ວຍກັນກິນ ກິນທາດນ້ຳຕານ ກິນທາດນ້ຳຕານ ຄືເປັນທາດເຫຼົ້າເນາະ. ເຊິ່ງວ່າໂອເປີເຣເຕີ ຫຼື ພະນັກງານເຮົາຈະມາເຊັກຢູ່ນີ້ທຸກໆວັນວ່າ ທາດນ້ຳຕານນີ້ມັນລົງສ່ຳໃດແລ້ວເນາະ. ເຮົາວັດຈົນວ່າບໍ່ມີທາດນ້ຳຕານຈັກໜ້ອຍແລ້ວ ຈັ່ງສິ້ນສຸດ ນ້ຳຕານເປັນສູນແລ້ວ. ໂດຍ ແລ້ວໃຊ້ເວລາປະມານຈັກມື້ນະ? ເຊິ່ງຈະໃຊ້ເວລາຢູ່ປະມານ 5-6 ມື້ໃນການປ່ຽນທາດນ້ຳຕານໄປເປັນແອລກໍຮໍຈົນໝົດ. ເຮົາຈຶ່ງເອີ້ນວ່າເປັນເບຍຢູ່ໃນຖັງນີ້. ມາຮອດຂັ້ນຕອນນີ້ເຮົາເອີ້ນວ່າເບຍແລ້ວ. ອໍ ເອີ້ນວ່າເບຍໄດ້ແລ້ວແມ່ນບໍ່? ເອີ້ນວ່າເບຍໄດ້ແລ້ວ. ໂອເຄເນາະ ຕອນນີ້ເຮົາກໍຢູ່ທີ່ຫ້ອງຊິມເບຍເນາະ. ກະທຸກຄົນໃຜຊິໄປຮູ້ນະ ມັນຕ້ອງມີຫ້ອງຊິມເບຍນຳ. ເປັນແນວໃດອ້າຍ ເປັນອັນຫ້ອງນີ້ໄວ້ເພື່ອຫຍັງນະ? ເຂດນີ້ເຮົາເອີ້ນວ່າຫ້ອງແລັບ ຫຼືວ່າຄອນໂທຣນຄຸນນະພາບທຸກຢ່າງເນາະ. ມັນເຮົາໄປເຊັກທຸກວັນທຸກວັນອີກວ່າ ການປ່ຽນແປງຈາກທາດນ້ຳຕານນັ້ນເປັນທາດເຫຼົ້າ ແລະ CO2 ຫັ້ນ ສົມບູນແລ້ວບໍ່ເນາະ. ຈົນວ່າການປ່ຽນແປງທາດນ້ຳຕານເປັນທາດເຫຼົ້າສົມບູນແລ້ວ ເຮົາຈັ່ງໄປວັດຄ່າຄຸນນະພາບອື່ນໆ ຈົນໃຫ້ໄດ້ມາດຕະຖານຂອງເບຍລາວ ແລ້ວເອົາເບຍຫັ້ນມາຊີມເນາະ. ຫຼັງຈາກຊີມເບຍແລ້ວ ໂອເຄ ເບຍນີ້ແຊບລະ ໂອເຄ ໄດ້ຄຸນນະພາບແລ້ວ ເຮົາຈັ່ງສົ່ງໄປອັດໃສ່ແກ້ວເນາະ. ໃນຂັ້ນຕອນການບັນຈຸແມ່ນເລີ່ມຈາກລ້າງແກ້ວໃຫ້ສະອາດ. ແກ້ວທີ່ສະອາດແລ້ວຈະຖືກບັນຈຸເບຍໃສ່ ແລ້ວອັດຝາ. ຫຼັງຈາກນັ້ນສົ່ງເຂົ້າໄປເຕົາອົບເພື່ອອົບຂ້າເຊື້ອ. ເບຍທີ່ອົບແລ້ວແລ້ວຈະມາຕິດກາໃສ່ ສີດວັນທີ ແລ້ວບັນຈຸໃສ່ລັງ. ໂອເຄເນາະ ຕອນນີ້ເຮົາກໍຢູ່ທີ່ຂັ້ນຕອນສຸດທ້າຍເນາະ ທີ່ເຮົາລໍຄອຍກັນ ກໍຄື ແມ່ນ ຕອນຊິມເນາະ ຕອນຊິມເບຍນີ້ເອງເນາະ. ສ່ວນຫຼາຍແບບເວລາເຂົາຈະກິນເບຍແລ້ວກໍງຽບໆ ບໍ່ໃຫ້ມີຟອດນີ້ ແມ່ນຜິດບໍ່ອ້າຍ ຫຼືວ່າບໍ່ເປັນຫຍັງ? ບໍ່ຜິດ ແຕ່ວ່າລົດຊາດມັນຈະປ່ຽນຖ້າເຮົາເປົ່າໃຫ້ດົນ. ໂອເຄ ໂດຍອ້າຍລະ ເບຍລາວນະເໝາະກັບອາຫານປະເພດໃດແດ່? ເບຍລາວນີ້ແນວໂນ້ມມັນມີຄວາມນຸ້ມຢູ່ແລ້ວ ຊຶ່ງມັນເໝາະກັບອາຫານປະເພດປີ້ງ ປະເພດຍ່າງ ຫຼືວ່າອາຫານລົດຈັດເນາະ. ໂດຍ ກິນເຂົ້າໄປມັນຈະສ້າງຄວາມນຸ້ມຢູ່ໃນ ໂອ້ ກໍຄືເປັນການຕັດລົດຊາດ. ແມ່ນ. ເສີມລົດຊາດໃຫ້ມັນ ແຊບຂຶ້ນ. ເວົ້າໄດ້ເລີຍວ່າມື້ນີ້ນະ ແບບເຮົາໄດ້ຄວາມຮູ້ຫຼາຍເຕີບເລີຍເນາະ. ແມ່ນ ກໍໄດ້ເຫັນແບບວ່າຂັ້ນຕອນແບບທີ່ລະອຽດສຸດໆໄປເລີຍ. ແມ່ນ ກໍຄືແຕ່ແບບຢາກຂໍຖາມຢ້ຳອ້າຍຫົງອີກເທື່ອໜຶ່ງ ກໍຄືແມ່ນແທ້ບໍ່ທີ່ແບບວ່າເບຍລາວຫັ້ນນະບໍ່ມີນ້ຳຕານ? ເຈົ້າ ເພື່ອຄວາມໝັ້ນໃຈຂອງລູກຄ້າເນາະ ແລ້ວເຮົາໄດ້ສົ່ງເບຍຂອງເຮົານີ້ນະໄປກວດຢູ່ແລັບທີ່ໃຫຍ່ທີ່ສຸດຢູ່ອັງກິດເນາະ ແລະ ເດືອນ 9 ຜ່ານມາ ຜົນກວດອອກມານ້ຳຕານເປັນສູນ ໄຂມັນເປັນສູນເນາະ. ສະນັ້ນຈຶ່ງຢັ້ງຢືນໄດ້ວ່າເບຍລາວບໍ່ມີນ້ຳຕານ. ໂອ້ ໂດຍ ມື້ນີ້ກໍຂອບໃຈຫຼາຍໆເນາະ ທີ່ວ່າໄດ້ໃຫ້ຄວາມຮູ້ເຮົາ ແລ້ວກໍເສຍສະຫຼະເວລາເຮົາມາພາທົວໂຮງງານໃນມື້ນີ້ເນາະ. ໂດຍ ກໍຂອບໃຈເດີ ຂອບໃຈຫຼາຍໆ. ກະມື້ນີ້ກະໄດ້ຄວາມຮູ້ໄປຫຼາຍເນາະ. ແມ່ນ ເຮົາກໍຂໍປິດຄລິບແຕ່ພຽງເທົ່ານີ້ເນາະ. ກະຢ່າລືມກົດໄລ ກົດແຊ ກົດຕິດຕາມເພຈທ້ອງແຕກເດີ. ບາຍບາຍ.